ທຸກຄົນ ຣີວິວສິນຄ້າ ຣີວິວຂາຍສິນຄ້ານີ້ນະ ມັນເກີດຫຍັງຂຶ້ນເນາະ ກັບຢູ່ປະເທດລາວເຮົາຕອນນີ້ ແຕ່ລະມື້ແຕ່ລະວັນ ພັນເລື່ອງພັນລາວ ພີ່ນ້ອງເອີຍ. ນີ້ ໂຄສະນາຂາຍສິນຄ້າ ກິນຂີ້ໂງ່ແຫ້ງ ນີ້ ເອົາເບິ່ງເອົານີ້ ແຕ່ກ່ອນນະກິນຂີ້ດັງໂຕເອງ ບັດນີ້ກິນຂີ້ໂງ່ແຫ້ງ. ເອົາ ໄປເບິ່ງຄລິບກ່ອນ ແຕ່ລະຄລິບ ແລ້ວເຮົາຈຶ່ງມາເວົ້ານຳກັນວ່າມັນເກີດຫຍັງຂຶ້ນຢູ່ໃນປະເທດລາວຕອນນີ້ເນາະ. ຄືວ່າແຕ່ລະມື້ແຕ່ລະວັນນີ້ຫຼາຍເລື່ອງຫຼາຍລາວ ໂອ້ຍ ເມື່ອຍນຳພີ່ນ້ອງເອີຍ. ສະບາຍດີ ພົບກັບຂ້າພະເຈົ້າ. ຄັນລາວເວົ້າວ່າຂ້ອຍບ້າ ແລ້ວກໍບໍ່ເປັນໜັງສື ແລ້ວກໍຍັງມາອວດບ້າອີກແນ່ ອວດສະຫຼາດ. ເຈົ້າກິນເກັ່ງບໍ່ຄືຂ້ອຍບໍ່? ອີຫຍັງນີ້ ຂີ້ງົວຂີ້ຄວາຍເປັນແຜ່ນນີ້ ເຈົ້າເຮັດໄດ້ບໍ່? ຄັນວ່າເຈົ້າບໍ່ເຄີຍເຮັດ ເບິ່ງນອນເຕັມຢູ່ນີ້. ຄັນເຈົ້າບໍ່ເຄີຍເຮັດ ເຈົ້າຢ່າເປັນເວົ້າ ເອົາມາໝັກໜ້າ ໝັກໜ້າ ໝັກແລ້ວກໍຄັກນີ້ ແລ້ວກໍກິນພ້ອມ. ຈະແມ່ນມັນຂົມເວີຍ ຄັກອີ່ຫຼີ. ແລ້ວກໍຊາພ້ອມ ສາມາດຕົກຂາວ ມີກິ່ນຊອກເກົ່າປະຈຳເດືອນບໍ່ປົກກະຕິ. ຄັນມຶງເກັ່ງແທ້ ມຶງເຮັດແບບກູກ່ອນ. ໂອ້ຍ ຂ້ານ້ອຍກໍຍອມເດີ ເຮັດອັນນີ້ເຮັດນຳບໍ່ໄດ້ເດີ ຍອມ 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 ຍອມແລ້ວ ເຮັດນຳບໍ່ໄດ້. ຄັນຜູ້ໃດເຮັດໄດ້ກໍຖືວ່າເກັ່ງແລ້ວ ກໍຊົມເຊີຍເຈົ້າ ຕ້ອງເຮັດໄດ້ເນາະ ເກັ່ງຫຼາຍ ເກັ່ງຫຼາຍ. ແຕ່ຂ້ອຍບອກໃຫ້ເດີ ການທີ່ເຈົ້າເຮັດອັນນີ້ ເຈົ້າກໍບໍ່ເກັ່ງດອກ ເຫັນບໍ່? ຫະ ວະ ວະ ບໍ່ມີຜູ້ໃດເຮັດໄດ້ ຢ່າໂຊຫຼາຍ ຢ່າໃຫ້ມັນເກີນຫຼາຍ ໂຄສະນາຂາຍຫຍັງກໍໄດ້ເນາະ ເອົາໃຫ້ພໍດີພໍງາມຊະ. ຄົນເບິ່ງມັນກໍຈະເປັນຕາຢາກເບິ່ງ ອັນນີ້ມັນເກີນໄປແລ້ວ ອັນນີ້ນະ ແມ່ນບໍ່? ເລື່ອງເຮັດໄດ້ກໍເກັ່ງ ແຕ່ວ່າຜູ້ທີ່ເຂົາເບິ່ງເຮົານະ ມັນກໍຈະອັດທຸເລດແດ່ຈັກໜ້ອຍເນາະ. ອັນນີ້ມັນຂີ້ ມັນບໍ່ແມ່ນຂອງຫຼິ້ນແມ່ນບໍ່? ບໍ່ແມ່ນເອົາມາໂຄສະນາຂາຍສິນຄ້າໄດ້ເນາະ. ອັນນີ້ມັນເປັນສິ່ງທີ່ສົກກະປົກ ຢ່າເຮັດຊະ ຂ້ອຍບອກເນາະ ເຮັດແນວມັນເປັນປະໂຫຍດເດ້ຕໍ່ສັງຄົມເດ້ເນາະ. ໃຫ້ເດັກນ້ອຍເຂົາເບິ່ງ ມັນກໍບໍ່ເໝາະບໍ່ງາມແມ່ນບໍ່? ຜູ້ໃດເຂົາເບິ່ງ ມັນກໍບໍ່ສົມເນາະ ເຮັດແນວນີ້ ຕ້ອງເຮັດໃນທ່າທີທີ່ມັນເໝາະສົມ ແລ້ວກໍມັນງາມ ມັນຈັ່ງສົມ. ການທີ່ເຈົ້າເຮັດແນວນີ້ ໂອ້ຍ ຍອມ ຂ້ານ້ອຍຍອມ ຍອມແລ້ວ ສູດນີ້ເຮັດບໍ່ໄດ້. ກໍແມ່ນຢູ່ ເຈົ້າຢາກໂຄສະນາຂາຍສິນຄ້າເຈົ້າເນາະ ບາງທີຄົນເຂົ້າມາເບິ່ງຫຼາຍ ບາງທີຄົນກໍສົນໃຈສິນຄ້າແມ່ນບໍ່? ການທີ່ເຈົ້າເຮັດນີ້ໄປເຮັດແນວອື່ນຊະເນາະ ເຮັດໃຫ້ມັນສິ່ງທີ່ດີທີ່ງາມຕໍ່ຜູ້ເບິ່ງຫັ້ນນະ. ອັນນີ້ມັນເກີນໄປ ເບິ່ງແຕ່ລະຄລິບເພິ່ນ ບໍ່ທຳມະດາພີ່ນ້ອງເອີຍ ບໍ່ແມ່ນຊິວ່າຂ້ອຍເຊື່ອດອກ ມັນບໍ່ຢາກເປັນຕາເບິ່ງຫັ້ນນະເນາະ ພິລຶກພິໂລນໂພດ. ເພິ່ນກໍວ່າ ໂອ້ຍ ຖ້າຜູ້ໃດເຮັດໄດ້ຄືເພິ່ນນີ້ຖືວ່າເກັ່ງແລ້ວ. ໂອ້ ກະໜ້ອຍຄົນແລ້ວທີ່ເຮັດໄດ້ຄືເຈົ້ານະເນາະ ແມ່ນບໍ່? ຜູ້ໃດເຮັດໄດ້ກໍເຂົ້າໄປເຮັດນຳລາວໂລດ ຂ້ອຍກໍບໍ່ວ່າຫຍັງດອກເນາະ. ແຕ່ສຳລັບຂ້ອຍນີ້ ຂ້ານ້ອຍຍອມ ຍອມອີ່ຫຼີ ເຮັດບໍ່ໄດ້ ເຮັດບໍ່ໄດ້ ສາວນ້ອຍແຈ່ມຈັນເອີຍ ຂ້ອຍເຮັດບໍ່ໄດ້ຄືເຈົ້າເດີ. ຂ້ອຍບໍ່ໄດ້ວ່າຫຍັງດອກ ເຮັດໂລດ ເຮັດໄດ້ນະ ເຮັດໄດ້ກໍເປັນສິ່ງທີ່ດີ ເອົາມາເຂົ້າປາກແລ້ວກໍຖົ່ມຖິ້ມວາກໆ ຈັກຊິຖົ່ມເຮັດຫຍັງ ໃຜເກັ່ງແທ້ກືນເລີຍແມ້ ບໍ່ຕ້ອງຖົ່ມໂລດ ກືນລົງທ້ອງພຸ້ນ ຈັກຄັກ. ອັນນີ້ເຂົາເອີ້ນວ່າເກັ່ງ ອັນນີ້ເຂົາເອີ້ນວ່າລື ອັນນີ້ນະ ເຮັດໂຊຊື່ໆ ທີ່ຈິງແລ້ວ ຮາກຊິຕາຍແລ້ວແຫຼະ. ຢ່າເກັ່ງຫຼາຍເນາະ ຢ່າໂຊເກັ່ງຫຼາຍ ຢ່າໂຊເໜືອຫຼາຍ. ການທີ່ມັນເປັນໄປບໍ່ໄດ້ຢ່າເຮັດ ເຮັດແນວຄົນມັນເປັນຕາເບິ່ງເດ້.